ຮັລໂຫຼ ກໍຂໍກາບສະບາຍດີນ້ອງໆ ທຸກໆຄົນເລີຍເນາະ. ມື້ນີ້ອ້າຍຕາກໍຈະມາສອນຮັບສະກິນປືນຟຣີເນາະ ຍົກເຊີບເນາະ ຈະໄດ້ຮັບຢູ່ປະມານ 10,000 ກວ່າຄົນນັ້ນເອງເນາະ. ກໍຄືນີ້ເລີຍ ນີ້ເລີຍ ທີ່ຈະມາໃໝ່ເນາະ ຄືເຮົາໄປຮັບທີ່ເວັບຊອບປີ້ເນາະ. ດຽວອ້າຍຈະຖິ້ມລິງໄວ້ກ້ອງຄລິບຂອງອ້າຍເນາະ ນ້ອງໆກໍສາມາດກົດເຂົ້າໄປໃນລິງຂອງອ້າຍເລີຍ ກໍຄືລິງເວັບຊອບປີ້ຫັ້ນແຫຼະເນາະ. ກໍນີ້ເລີຍເນາະ ກິດຈະກຳໃໝ່ເນາະ ກໍວັນທີ 3 ຫາ 9 ກັນຍາຍົນນີ້ ມາຮ່ວມຮັບໄອເທັມລາຍວັນຈາກເກມຟຣີຟາຍມາກມາຍ ແລ້ວກໍອາລິ ວ່າ MP40 ວິນເຕີລອນ ອ້າຍກະອ່ານບໍ່ເປັນປານໃດເນາະ ອ້າຍກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ກໍຕ້ອງ ແລ້ວກໍການແບບສຽງຄ່ອຍ ແລ້ວກໍພາກບໍ່ມ່ວນເນາະ ອ້າຍກໍຕ້ອງຂໍໂທດຂໍອະໄພນ້ອງໆທຸກໆຄົນເລີຍເນາະ. ອ່ານວ່າໃສລະ ອໍ ຄືແລ້ວກໍມາກມາຍ ອາລິ MP40 ແລ້ວກໍໄດ້ຮັບ MCA1 ກໍຄືລູກຊອງນັ້ນເອງເນາະ ແລະ M014 ອໍ M014 ນັ້ນແຫຼະເນາະ. ທີ່ຊອບປີ້ 9.9 ຊຸບເປີຊອບປີ້ງເດ ສາມາດດູລາຍລະອຽດເພີ່ມເຕີມທີ່ແອັບຊອບປີ້ ກໍຄືແອັບຊອບປີ້ນັ້ນເອງເນາະ. ເຮົາເຂົ້າໄປເບິ່ງລາຍລະອຽດນັ້ນເນາະ. ດຽວອ້າຍຈະຖິ້ມລິງໄວ້ກ້ອງຄລິບຂອງອ້າຍ ກໍຄືລິງເວັບຊອບປີ້ນັ້ນເອງເນາະ ຫຼືວ່າເວັບຂອງແອັບຊອບປີ້ນັ້ນເອງເນາະ. ເຮົາກໍໄປທີ່ໜ້າເວັບຊອບປີ້ກັນເລີຍ. ເອົາລະ ຫຼັງຈາກທີ່ນ້ອງໆໄດ້ເຂົ້າມາທີ່ເວັບແອັບຊອບປີ້ນັ້ນເອງເນາະ ນ້ອງໆກໍເຂົ້າມາແລ້ວ ນ້ອງໆກໍສະໝັກໄດ້ເລີຍເນາະ. ແຕ່ວ່າອ້າຍສະໝັກເຂົ້າມາລຽບຮ້ອຍເນາະ ລະກໍຄືນີ້ເລີຍເນາະ ເຊັກອິນທຸກວັນຮັບໄອເທັມສຸດພິເສດເນາະ ນັ້ນກໍຄືວັນທີ 3 ຈະໄດ້ຮັບຊິ້ນສ່ວນຮາຍາໂຕະນັ້ນເອງເນາະ ແລ້ວກໍວັນທີ 4 ຈະໄດ້ຮັບແຜ່ນສະຫວຽງ ແລ້ວກໍວັນທີ 5 ຈະໄດ້ຮັບສະກິນປືນ MP40 ເນາະ ແລ້ວກໍວັນທີ 6 ຈະໄດ້ຮັບໂມງ ຫຼືວ່າແນວອັນກວດສອບຄົນທີ່ລົງມາແບບອ້ອມຂ້າງເຮົານະ. ອ້າຍກໍບໍ່ຮູ້ຊື່ດອກ ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ແລ້ວກໍວັນທີ 7 ເຮົາກໍຈະໄດ້ຮັບສະກິນປືນລູກຊອງໄຟນັ້ນເອງ. ແລ້ວກໍຕໍ່ມາແມ່ນວັນທີ 8 ຈະໄດ້ຮັບຕາລາສັງຫານ ແລ້ວກໍວັນທີ 9 ຈະໄດ້ຮັບສະກິນປືນ M4A1 ເນາະ ກໍຄືລັອກອິນມາ 7 ວັນ ນັ້ນກໍຄືເຮົາຕ້ອງເຂົ້າມາກ່ອນໝູ່ໃນ 10,000 ກວ່າຄົນເນາະ ຄືໃນ 10,000 ຄົນນັ້ນ ເຮົາຕ້ອງເຂົ້າມາກ່ອນເນາະ ເຮົາເຖິງວ່າຈະໄດ້ຮັບ ລາຄາ ຖ້າເຮົາຊ້າໃນ 10,000 ຄົນນັ້ນເນາະ ເຮົາກໍຈະບໍ່ໄດ້ເນາະ ແບບ ອັນນີ້ກໍມີຈຳນວນຈຳກັດເນາະ ກໍຄື 10,000 ຄົນນັ້ນເອງເນາະ. ເຮົາຕ້ອງເຂົ້າມາແບບ ຕ້ອງເຂົ້າມາໃຫ້ໄວນັ້ນເອງເນາະ. ຄືສະກິນປືນນີ້ ອ້າຍກໍບໍ່ຮູ້ວ່າຈະເປັນຖາວອນ ຫຼື ບໍ່ໄດ້ຖາວອນເນາະ ອ້າຍກໍບໍ່ຮູ້ນັ້ນເອງເນາະ. ເນາະ ແລ້ວກໍອັນ ຄືສະກິນປືນບັບເບິ້ນບີ AK ນັ້ນເອງເນາະ. ອ້າຍກໍໄດ້ສອນຮັບໄປແລ້ວແຫຼະເນາະ ຈາກຄລິບອັນເນາະ ຄລິບກ່ອນນັ້ນເນາະ ອ້າຍກໍສອນຮັບສະກິນປືນບັບເບິ້ນບີເນາະ AK47 ເນາະ ກໍຄືໄດ້ຢູ່ 3 ວັນ ບວກດາເມດ 2 ເນາະ AK ສີເຫຼືອງ ກໍຄືເຂົ້າມາແລ້ວກໍເຂົ້າມາທີ່ຊິກນາວເລີຍ ຄິກນາວ ຊິກນາວ ເຮົາກໍກັອບປີ້ໄປໃສ່ເລີຍເນາະ ເຮົາກໍຈະໄດ້ເນາະ ໂຄດມັນຈະບໍ່ຄືກັນເນາະ ໜຶ່ງຄົນຕໍ່ໜຶ່ງໂຄດ ແລ້ວກໍ ຫຼືວ່າໜຶ່ງທ່ານຕໍ່ໜຶ່ງໂຄດນັ້ນເອງເນາະ. ເຮົາກໍສາມາດກັອບປີ້ໄປໃສ່ໄດ້ເລີຍເນາະ. ແລ້ວກໍຫຼັງຈາກທີ່ແບບເຮົາກັອບປີ້ໂຄດມາແລ້ວເນາະ ເຮົາກໍສາມາດເອົາມາໃສ່ໄດ້ເລີຍເນາະ. ອ້າຍວ່າອ້າຍໜ້າຈະໃສ່ໄປແລ້ວແຫຼະ ຫຼືວ່າອ້າຍຍັງບໍ່ໄດ້ໃສ່ວະ. ກໍໃສ່ໄປເລີຍເນາະ. ກໍແບບ ອັນນີ້ຄືອ້າຍໄດ້ຮັບໄອເທັມໂຄດແລ້ວ ອ້າຍກໍຈະໄດ້ໃສ່ໄປລຽບຮ້ອຍເນາະ. ນ້ອງໆກໍສາມາດກັອບປີ້ໂຄດມາຈາກເວັບຊອບປີ້ ຫຼືວ່າແອັບຊອບປີ້ນັ້ນເອງເນາະ. ເຮົາກໍມາໃສ່ແລ້ວຈະໄດ້ຮັບ AK ບັບເບິ້ນບີເລີຍເນາະ ຄື 3 ວັນເນາະ ສະກິນ ໂອເຄເນາະ ກໍນ້ອງໆກໍເຮັດຕາມອ້າຍເລີຍເນາະ. ແລ້ວກໍອັນ ຢ່າງທີ່ອ້າຍບອກວ່າຮັບສະກິນແບບລັອກອິນທຸກວັນ ທຸກວັນ ໃຫ້ຄົບ 7 ວັນນັ້ນເອງເນາະ ຄືວັນທີ 3 ຫາວັນທີ 9 ນັ້ນເອງເນາະ 3 4 5 6 7 8 9 ເນາະ ກໍຄື 7 ວັນນັ້ນເອງເນາະ. ແລ້ວກໍຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ກົດກະດິ່ງໃຫ້ຊ່ອງ TNN ເນາະ. ແລ້ວກໍຖ້າຄົບ 1000 ຊັບສະໄຄຣບ໌ ຫຼືວ່າ 1000 ຜູ້ຕິດຕາມນັ້ນເອງເນາະ ອ້າຍກໍຈະແຈກບັດກາລີນານັ້ນເອງ ຄືບັດໜຶ່ງຕໍ່ 50 ເຊວ ຄືເຮົາສາມາດເອົາໄປເຕີມໄດ້ 105 ເພັດນັ້ນເອງເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ແລ້ວກໍເຈີກັນໃນຄລິບໜ້າເນາະ ບາຍບາຍ.